ນຄ່ຳວັນທີ 3 ເມສາ 2025 ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມຊຸກຍູ້ວຽກງານໃນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ກໍຄືການຈັດຕັ້ງປະຕິບັດວຽກງານວິຊາສະເພາະຂອງຂະແໜງການເງິນນະຄອນຫຼວງວຽງຈັນ. ໃນພິທີ ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ 3 ເດືອນຕົ້ນປີ ແລະ ຜົນຂອງການເຮັດວຽກຮ່ວມກັນຂອງຄະນະຊຸກຍູ້ວຽກງານຄຸ້ມຄອງລາຍຮັບ ໂດຍທ່ານໃຫ້ເຫັນໄດ້ໃນການປະຕິບັດແຜນງົບປະມານໃນ 3 ເດືອນປີ 2025 ແຜນການໝົດປີ 2025 ທັງໝົດ 10,705.70 ຕື້ກີບ, ໃນ 3 ເດືອນຕົ້ນປີສາມາດປະຕິບັດໄດ້ແລ້ວ 3,312.76 ຕື້ກີບ, ເທົ່າກັບ 30.96% ຂອງແຜນການປີ. ໃນນີ້ລາຍຮັບຜູ້ສູນກາງແຜນການ 7,219.10 ຕື້ກີບ, ສາມາດປະຕິບັດໄດ້ 2,214.50 ຕື້ກີບ, ເທົ່າກັບ 30.68% ຂອງແຜນການປີ. ລາຍຮັບທ້ອງຖິ່ນໄດ້ຮັບແຜນການ 3,486.60 ຕື້ກີບ, ສາມາດປະຕິບັດໄດ້ 1,098.26 ຕື້ກີບ, ເທົ່າກັບ 31.55% ຂອງແຜນການປີ. ດ້ານລາຍຈ່າຍແຜນການ 903.66 ຕື້ກີບ, ສາມາດປະຕິບັດໄດ້ 238.36 ຕື້ກີບ, ເທົ່າກັບ 26.38% ຂອງແຜນການປີ. ພ້ອມນັ້ນຍັງໃຫ້ເຫັນໄດ້ໃນວຽກງານຄຸ້ມຄອງເກັບລາຍຮັບເຂົ້າງົບປະມານ ເປັນຕົ້ນການຄຸ້ມຄອງລາຍຮັບຈາກສ່ວຍສາອາກອນ, ຄວາມຄືບໜ້າຂອງຫົວໜ່ວຍທຸລະກິດ ພາຍຫຼັງທີ່ໄດ້ມີການເດີນສຳຫຼວດ, ວຽກງານຄຸ້ມຄອງລາຍຮັບຈາກຊັບສິນແຫ່ງລັດ, ວຽກງານຄຸ້ມຄອງລາຍຈ່າຍ ແລະ ຜົນການເຮັດວຽກຮ່ວມກັນລະຫວ່າງຄະນະຊຸກຍູ້ຄຸ້ມຄອງລາຍຮັບ, ໂດຍຄະນະດັ່ງກ່າວໄດ້ລົງເລິກການກະກຽມ ແລະ ກວດຄືນວຽກງານຄຸ້ມຄອງຕິດຕາມຫົວໜ່ວຍທຸລະກິດ, ການແຈ້ງມອບລາຍຮັບຂອງສ່ວຍສາອາກອນ, ລາຍຮັບຊັບສິນ ແລະ ວຽກງານການສ້າງແຜນລາຍຮັບປີ 2026. ມາຮອດປັດຈຸບັນແມ່ນສຳເລັດໂດຍພື້ນຖານໃນການຈັດຕັ້ງປະຕິບັດ ແລະ ການສະໜອງຂໍ້ມູນຮ່ວມກັນຂອງຄະນະເຮັດວຽກຂອງກະຊວງການເງິນ ແລະ ພະແນກການເງິນນະຄອນຫຼວງວຽງຈັນ. ໂອກາດດັ່ງກ່າວ, ທ່ານຮອງລັດຖະມົນຕີຍັງໄດ້ມີຄຳເຫັນໂອ້ລົມ ແລະ ສະແດງຄວາມຊົມເຊີຍຕໍ່ຄະນະພັກ, ຄະນະນຳຂອງນະຄອນຫຼວງວຽງຈັນ ທີ່ໄດ້ເອົາໃຈໃສ່ຊີ້ນຳນຳພາຢ່າງໃກ້ຊິດຕໍ່ກັບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ. ພ້ອມນັ້ນ, ທ່ານຍັງໄດ້ເນັ້ນໃຫ້ເພີ່ມຄວາມເປັນເຈົ້າການ, ຄວາມຮັບຜິດຊອບສູງ, ບຸກທະລຸທາງດ້ານຈິນຕະນາການ, ສ້າງການຫັນປ່ຽນໃໝ່ໃນວຽກງານໃຫ້ວ່ອງໄວຂຶ້ນ, ເອົາໃຈໃສ່ຊຸກຍູ້ຄຸ້ມຄອງຖານລາຍຮັບທີ່ມີໃຫ້ມີຄວາມເຂັ້ມແຂງ, ໝັ້ນຄົງ ແລະ ສາມາດຕິດຕາມກວດກາໄດ້ ເພື່ອເປັນພື້ນຖານໃນການຂຶ້ນແຜນ, ຍົກຖານລາຍຮັບ ແລະ ເກັບລາຍຮັບເຂົ້າງົບປະມານ. ສຳລັບທິດທາງແຜນການສ້າງແຜນງົບປະມານແຫ່ງລັດປີ 2026 ແມ່ນໃຫ້ສ້າງແຜນຕາມສາລະບັດງົບປະມານສະບັບປັບປຸງ ທີ່ຄະນະຮັບຜິດຊອບຂອງກະຊວງການເງິນໄດ້ລົງເຜີຍແຜ່ໃນເດືອນມີນາ 2025 ຜ່ານມາ, ພ້ອມທັງສືບຕໍ່ເປັນເຈົ້າການ ແລະ ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ ທີ່ພາກລັດ ແລະ ປະຊາຊົນໄດ້ມອບໝາຍໃຫ້, ພ້ອມກັນສຸມໃສ່ຈັດຕັ້ງປະຕິບັດບັນດາໜ້າວຽກຕ່າງໆທີ່ໄດ້ວາງໄວ້ ເພື່ອຍົກສູງຄວາມເປັນເຈົ້າການທາງດ້ານເສດຖະກິດ, ຫຼຸດຜ່ອນການເອື້ອຍອີງ ແລະ ເພິ່ງພາຈາກພາຍນອກ ຕາມມະຕິຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບເລກທີ 04/ກມສພ ລົງວັນທີ 11 ເມສາ 2024. ພ້ອມນັ້ນ, ໃນກອງປະຊຸມ, ທ່ານຫົວໜ້າກົມເຕັກໂນໂລຊີຂໍ້ມູນຂ່າວສານການເງິນ ຍັງໄດ້ຂຶ້ນມີຄຳເຫັນ ໂດຍໄດ້ຍົກໃຫ້ເຫັນໄດ້ການພັດທະນາລະບົບທີ່ທັນສະໄໝເຂົ້າໃນວຽກງານແຕ່ລະຂົງເຂດ, ທັງໃຫ້ຄວາມກະຈ່າງແຈ້ງຕໍ່ວຽກງານທີ່ມີຄວາມຫຍຸ້ງຍາກໃນການນຳໃຊ້ລະບົບ. ຈາກນັ້ນກໍໄດ້ມີການແນະນຳວຽກງານງົບປະມານ, ເຊິ່ງໃຫ້ເຫັນໄດ້ກົນໄກການນຳໃຊ້ເງິນເກີນແຜນປີ 2024 ແລະ ທິດທາງການສ້າງແຜນງົບປະມານປີ 2026, ທັງຮັບຟັງການເຜີຍແຜ່ວຽກງານອາກອນ ແລະ ຊັບສິນນຳອີກດ້ວຍ.